ໂລກທັນສະໄໝ. ດັ່ງນັ້ນ ປູຕິນສະເໜີມາ ຝ່າຍອາເມລິກາຈະຮັບໂລດບໍ່? ຂ້າພະເຈົ້າວ່າເຂົາຕ້ອງເວົ້າກັນກັບຢູໂຣບແນ່ນອນ. ມາໂກ ໂຣບິໂອ ໄປຢູໂຣບຄັ້ງນີ້, ກອງປະຊຸມຄັ້ງນີ້ ເປັນກອງປະຊຸມທີ່ໂດນັລ ທຣຳ ສົ່ງໄປ ເພື່ອເຈລະຈາກັບຢູໂຣບ ເພື່ອເປີດທາງໃນການແກ້ໄຂບັນຫາ ເພື່ອໃຫ້ເຂົ້າໃຈການເມືອງອາເມລິກາຢ່າງຄັກແນ່. ພ້ອມດຽວກັນນັ້ນ, ປາກົດວ່າສີຈິ້ນຜິງກັບປູຕິນນັ້ນແຕກຄໍກັນທາງອ້ອມ. ຟັງເອົາເດີພີ່ນ້ອງເດີ. ນາຍພົນຈາງ ຜູ້ບັນຊາການສູງສຸດທະຫານນັ້ນ ຂອງຈີນນັ້ນ ມີການພົວພັນພິເສດກັບຣັດເຊຍ. ຣັດເຊຍກໍຍຸຍົງປຸກປັ່ນຈີນໃຫ້ແຕກຄໍກັນຄືກັນ. ມີຣັດເຊຍດ້ວຍ. ຣັດເຊຍນີ້ສະໜັບສະໜູນຈາງທາງລັບ ລັບໆ. ນາຍພົນຣັດເຊຍ ແລະ ປະທານາທິບໍດີຣັດເຊຍສະໜັບສະໜູນທະຫານຈີນ. ນາຍສີຜິດກັບທະຫານ, ເກີດບັນຫາທາງການເມືອງພາຍໃນ ຂັດແຍ່ງກັນຢ່າງໜັກ ທະຫານກັບລັດຖະບານສີ. ສີນີ້ເອົາແຕ່ພວກຕົວເອງ, ປາບໝູ່, ຂ້າໝູ່. ສຸດທ້າຍຕອນນີ້ສີສ້າງສັດຕູຫຼາຍທີ່ສຸດ, ສັດຕູໃນກອງທັບ. ຄວາມຝັນຂອງສີນັ້ນ ໃນເມື່ອວ່າບຣິກລົ້ມເຫຼວໄປແລ້ວ, ສີສະເໜີ ຂໍໃຫ້ເງິນຢວນນັ້ນເປັນເງິນທີ່ໃຊ້ໃນໂລກ, ໃຫ້ເປັນເງິນທີ່ໃຊ້ທີ່ສຸດໃນຢູໂຣບ, ໃນໂລກ, ເພື່ອຈະທຳລາຍເງິນອາເມລິກາ. ຖາມວ່າສີຈະໄດ້ບໍ່? ໃນຕອນນີ້ສີອ່ອນແອແລ້ວ, ກອງທັບກໍແຍກກັນແລ້ວ, ຜິດກັນພາຍໃນແລ້ວ, ບໍ່ໄວ້ໃຈກັນແລ້ວ, ແຕກແຍກກັນແລ້ວ, ການເມືອງກໍແຕກແຍກ, ການບ້ານກໍແຕກແຍກ, ການທະຫານກໍແຕກແຍກໃນຈີນໃນຕອນນີ້. ສອງປະເທດຣັດເຊຍກັບຈີນອ່ອນແອລົງທັງສອງພ້ອມກັນ. ອາເມລິກາມາແຮງ, ມາແຮງທີ່ສຸດອາເມລິກາ ຊິຈັດການກັບອີຣານໃຫ້ລາບຄາບໃນອີກບໍ່ນານ. ຕຽມເຮືອລົບ, ເຮືອຂົນເຄື່ອງບິນສາມຊຸດ, ໄປແລ້ວສອງຊຸດ, ຊຸດທີສາມໃກ້ຈະເຖິງແລ້ວ. ນີ້ ຟັງເອົາແມ້ພີ່ນ້ອງ. ດັ່ງນັ້ນ ອີຣານນີ້ ທາງລອດນີ້ຍາກ, ມີທາງດຽວຄືເຈລະຈາໃຫ້ລອດ. ແລ້ວພີ່ນ້ອງຕ້ອງເບິ່ງເດ້, ສັງເກດເບິ່ງວ່າ ປະເທດການາດາຢູ່ງຽບໆ. ມື້ວານນີ້ວັນອາທິດ ມີປະຊາຊົນ 350,000 ຄົນ ອອກເດີນສວນສະໜາມ, ອອກເດີນປະທ້ວງ ເພື່ອຮຽກຮ້ອງໃຫ້ອີຣານນັ້ນລົງຈາກອຳນາດ. ຄົນອີຣານໃນໂຕລົງໂຕ, ຄົນການາດາໃນໂຕລົງໂຕ ລວມໂຕກັນປະທ້ວງ. ໃນມອນທຣີອອລກໍຫຼາຍພັນຄົນ. ທຸກລັດທຸກເມືອງອອກມາພ້ອມກັນ ຮຽກຮ້ອງໃຫ້ມີການປ່ຽນແປງໃນອີຣານ. ປະຊາຊົນລາວເຮົານີ້ ຖ້າວ່າລາຊະວົງເພິ່ນຮຽກຮ້ອງໃຫ້ອອກມານີ້ ຊິອອກມາໄດ້ສ່ຳຄົນອີຣານບໍ່? ຄົນອີຣານເປັນຫຍັງເຂົາພ້ອມພຽງກັນແທ້? ມະກຸດລາຊະກຸມານ ລູກພະເຈົ້າຊາຮຽກຮ້ອງໃຫ້ອອກມາເດີນຂະບວນ, ອອກມາເຖິງ 350,000 ຄົນໃນໂຕລົງໂຕ ພີ່ນ້ອງ ແລະ ອອກມາເປັນໝື່ນເປັນແສນເປັນລ້ານໃນທົ່ວໂລກ. ໃນມູນິກ ໃນຢູໂຣບເຕັມເຜືອບເລີຍ, ໃນເຢຍລະມັນ ມີແຕ່ຄົນອີຣານ, ທຸກຈອກທຸກແຈ ທຸກແຄແຈຮົ້ວອອກມາເບິດ, ອຸ້ມລູກຜູກໝາອອກມາປະທ້ວງ ສະໜັບສະໜູນພະເຈົ້າຊາ. ເຫັນບໍ່ຄວາມສາມັກຄີ? ເຫັນບໍ່ການເມືອງ? ເຫັນຄວາມຈິງແລ້ວຫຼືຍັງພີ່ນ້ອງ? ແລ້ວເປັນຫຍັງຄົນອີຣານຈັ່ງສະໜັບສະໜູນການປ່ຽນແປງ? ຄົນລາວເຮົາເດໄປຢູ່ໃສ? ຕື່ນແລ້ວບໍ່? ຫຼັບແລ້ວບໍ່? ເຂົ້າໃຈແລ້ວບໍ່? ຂ້າພະເຈົ້າວ່າຍັງໄກຄົນລາວນີ້. ສະບາຍດີ ເຄເຈ ຍັງໄກ. ເປັນຫຍັງຈັ່ງວ່າຍັງໄກ? ຂ້າພະເຈົ້າມາເບິ່ງ ຂ້າພະເຈົ້າມາເບິ່ງ ສະບາຍດີຈອນ ເຫັນຄູບາອອກມາເດີນສັນຕິພາບກະເຮີນຳ ສາທຸ ສາທຸ ສາທຸນຳ ບໍ່ຮູ້ຈັກວ່າແມ່ນຫຍັງ ເບື້ອງປາຍສາເຫດບໍ່ຮູ້. ຂໍແຕ່ວ່າເຫັນຄູບາອອກມາຈູງໝາ ຈູງໝາເດີນຕາມຖະໜົນລະເປັນບຸນ ເປັນບຸນ ເປັນທຳ ເປັນອັນນ່າ ເປັນໄວຣັລ ເປັນການນິຍົມຊົມຊອບ. ບໍ່ຮູ້ຈັກວ່າພະນັ້ນແມ່ນໃຜ ມາແຕ່ໃສ ເປັນຫຍັງ ເຮັດເພື່ອຫຍັງ. ຄຳວ່າສັນຕິພາບລະແມ່ນເບິດໃດ໋. ເຂົ້າໃຈວ່າເປັນແບບນັ້ນ. ແຕ່ຄຳສະຫຼຸບຕໍ່ຕ້ານ ການທີ່ອອກມາເດີນສັນຕິພາບນັ້ນແມ່ນຕໍ່ຕ້ານໂດນັລ ທຣຳໄດ໋ພີ່ນ້ອງ. ແມ່ນການເມືອງໃດ໋ ພະການເມືອງໃດ໋ ຕໍ່ຕ້ານການປາບປາມພວກເຮັດຜິດກົດໝາຍໃນອາເມລິກາ. ພວກຕໍ່ຕ້ານນີ້ໝາຍຄວາມວ່າອາດຈະເຂົ້າໃຈຜິດ ເສຍໃຈວ່າອາເມລິກາເຮັດກະທົບກະທັ່ງ ບໍ່ໃຫ້ກຽດວ່າຊັ້ນ. ອາເມລິກາບໍ່ໃຫ້ກຽດ. ຂ້ອຍກໍເປັນຊິຕິເຊັນອາເມລິກາວ່າຊັ້ນ. ບໍ່ໃຫ້ກຽດເຂົາວ່າຊັ້ນ. ເຮັດກໍເຮັດໂພດ. ຟັງສ່ວນໜຶ່ງກໍຄືແມ່ນ ຟັງໄປຟັງມາຄືແມ່ນເດ້. ເວົ້າວ່າອາເມລິກາເຮັດໂພດ ບໍ່ໃຫ້ກຽດຈັກດີ້ວ່າຊັ້ນ. ຈັບຕົງກັບ ເຕະກັບ ເຕະເຂົ້າລົດເຂົ້າລາງຂຶ້ນເມືອ ເອົາຂຶ້ນລົດໄປໂລດ. ບໍ່ໃຫ້ກຽດ. ຄົນຜິດກົດໝາຍ ຮູ້ຢູ່ວ່າຜິດກົດໝາຍ ແຕ່ໃຫ້ກຽດກັນແດ່ແມ້ວ່າຊັ້ນນະ. ຫຼາຍຄົນກໍຕັ້ງຄຳຖາມແບບນັ້ນ. ຂ້າພະເຈົ້າກໍມານອນຄິດນັ່ງຄິດວ່າຄວາມເວົ້ານີ້ມັນກໍຖືກຢູ່ບໍ່? ເຈົ້າກະທຳຜິດແລ້ວຍັງຊິໃຫ້ເຂົາໃຫ້ກຽດນີ້ນະ. ເຈົ້າຜິດກົດໝາຍ ຈະຜິດຕອນໃດກໍແລ້ວແຕ່ ຄົນຜິດກົດໝາຍເຮົາບໍ່ຮູ້ນຳເຂົາຜິດຕອນໃດ ເຂົາຜິດຕອນໃດ ເຂົາເຮັດຫຍັງ. ແລ້ວຄົນທຳມະດາ ຄົນບໍ່ໄດ້ເຮັດຫຍັງນີ້ ເຂົາໄປເຮັດບໍ່ລະ? ເຮົາຕ້ອງຕັ້ງຄຳຖາມເດ້. ຄົນຢູ່ຊື່ໆນີ້ເຂົາເຮັດບໍ່? ເອົາ ຜູ້ໃດຢູ່ອາເມລິກາຊີ້ມືຂຶ້ນ. ຢ່າງຮາມິໂກະນີ້ນະ ມີຕຳຫຼວດໄປຄົ້ນບ້ານ ໄປຈັບບ້ານບໍ່? ໄປອັນນັ້ນນະ ໄປເຕະຂຶ້ນລົດບໍ່? ໄປຈັບບໍ່? ບໍ່ມີ. ຄັນບໍ່ມີເລື່ອງມີລາວ ຄັນບໍ່ມີບັນຫາເນາະ. ບາດນີ້ອ້າງເຫດຜົນວ່າເຂົານັ້ນບໍ່ເປັນທຳ ໂດນັລ ທຣຳບໍ່ດີ ເລວ ຊົ່ວ ບ້ານະ. ຫຼາຍຄົນກໍຄິດແນວນັ້ນ ແຕ່ຂ້າພະເຈົ້ານີ້ຊິຄິດຕ່າງ ພີ່ນ້ອງ. ຂ້າພະເຈົ້າຄິດຕ່າງເດີ ຟັງເດີ ພີ່ນ້ອງຟັງ ຢ່າຄຽດກັນເດ້ ຢ່າຊັງກັນເດ້ ຢ່າເສຍໃຈໃຫ້ເດີ. ຂ້າພະເຈົ້າຊິຄິດຕ່າງເດີ. ຂ້າພະເຈົ້າບອກວ່າ ຖ້າເຈົ້າເປັນຄົນດີຫັ້ນນະ ເຈົ້າຢູ່ໃສເຈົ້າກໍດີ ເຈົ້າຢູ່ໃສເຈົ້າກໍດີ ເຈົ້າຢູ່ໃສກໍມີຄົນນັບຖື ເຈົ້າຢູ່ໃສກໍມີຄົນເຣສເປັກ. ເຈົ້າບໍ່ມີເລື່ອງ ເຈົ້າບໍ່ມີບັນຫາ ເຈົ້າບໍ່ສ້າງເລື່ອງ ເຈົ້າບໍ່ປະໝາດ. ເປັນຫຍັງວ່າຊັ້ນ? ຂ້າພະເຈົ້າເຫັນທ້າວຈອນຄົນມົ້ງເວົ້າພາສາລາວບໍ່ໄດ້. ເວົ້າພາສາລາວບໍ່ໄດ້. ຄົນມົ້ງຢູ່ອາເມລິກາກໍເວົ້າພາສາລາວບໍ່ໄດ້. ຄົນມົ້ງຢູ່ເມືອງລາວກໍນ້ອຍນັກ ທີ່ຢາກເວົ້າຄວາມລາວ ເພາະວ່າເຂົາເຈົ້າຖືວ່າເຂົາເຈົ້າເປັນມົ້ງ ເລີຍເວົ້າຄວາມລາວບໍ່ໄດ້ ບໍ່ໄດ້ຈັກຄວາມນີ້ແຫຼ້ວ. ໄປຢູ່ເມືອງລາວຫັ້ນ ເຂົາໄປຢູ່ສວນໝາກໄມ້ ເອົາດິນຈີ່ມາກໍ່ເຮັດເຮືອນນ້ອຍໆ ສ່ຳສ້ວມຖ່າຍ ເຮືອນສ່ຳສ້ວມຖ່າຍ ເຮືອນທ້າວຈອນ ມີປັນຍາເຮັດເຮືອນສ່ຳສ້ວມຖ່າຍ. ຄົນລາວໄປຈາກອາເມລິກາ ລາວມົ້ງ ກໍໜ້າອັບສູເດ້ພີ່ນ້ອງ ເບິ່ງແລ້ວໜ້າອັບສູເດ້. ພີ່ນ້ອງຢູ່ອາເມລິກາກໍບໍ່ມີບໍ? ລູກເມຍກໍບໍ່ມີບໍ? ມາຢູ່ອາເມລິກາຈັກປີ? ຕັ້ງແຕ່ນ້ອຍເທົ່າໃຫຍ່ເກີດ ບໍ່ມີ. ກັບໄປປະເທດໂຕ ໄປຢູ່ຕູບແບບນັ້ນ ບໍ່ມີຮອດເງິນເຊົ່າບ້ານ ໄປຢູ່ສວນເຂົາ. ຂ້າພະເຈົ້າເບິ່ງໃນວິດີໂອດອກຫວາ ໜ້າອັບສູບໍ່? ກໍໜ້າອັບສູແທ້ໆ. ແລ້ວຄົນລາວໃນອາເມລິກາບໍ່ດີໃຈ ບໍ່ດີໃຈ ບໍ່ດີໃຈວ່າອາເມລິກາເຮັດແບບນັ້ນ. ຕີຄຳຖາມກັບບາດນີ້ ຖ້າອາເມລິກາໄປເຮັດຜິດຢູ່ລາວ ຖາມວ່າລັດຖະບານລາວໃຫ້ໂອກາດບໍ່? ຂ້າພະເຈົ້າເຫັນເຂົາ ຈັບຄົນອາເມລິກາຕີຄືງົວຄືຄວາຍນີ້ ເຊືອກຜູກຄໍຈູງໄປ ເຂົ້າກໍບໍ່ກິນ ນ້ຳກໍບໍ່ກິນ ທໍລະມານ ຍິ່ງໜັກກວ່າເຂົາເຮັດກັບຄົນລາວໃດ໋. ອາເມລິກາຈັກຜິດຫຍັງບໍ່ຮູ້ ຖືວ່າເປັນ CIA ໂລດ. ຄົນລາວທີ່ຖືວ່າມັກອາເມລິກາຄາວນັ້ນ ກໍເຮັດແບບດຽວກັນ ບໍ່ໃຫ້ໂອກາດເລີຍ ບໍ່ໃຫ້ກຽດເລີຍ ຕີນຖີບໂລດ ຕີນຢຽບໂລດ ທ້າຍປືນຕີຫົວແຕກໂລດ. ຖາມວ່າລັດຖະບານລາວດີກວ່າລັດຖະບານອາເມລິກາບໍ່? ຕີກັບໄດ໋ນີ້ ຄຶດກັບໄດ໋ນີ້ນະ. ຂະໜາດຄົນລາວກັບຄົນລາວນະ ເຂົາກ່າວຫາວ່າເປັນ CIA ເຂົາກ່າວຫາວ່າເປັນສັກດິນານະ ເຂົາຈັບໄປຕີຈົນຫົວແຕກ ຫົວນຸ່ມຫົວເນົ່າ ບໍ່ໄດ້ມີເລື່ອງ. ຖາມວ່າຂໍ້ຜິດບໍ່ມີ ແລະ ຈັບໄປເຂົ້າຄຸກຈົນຕາຍກໍມີ. ຄົນບໍ່ຜິດເຂົາໄປເຂົ້າຄຸກຈົນຕາຍກໍມີ ຄືພໍ່ຂ້າພະເຈົ້ານີ້ ແລະ ອີກເປັນແສນໆຄົນໄປຕາຍ. ແລ້ວພວກເພິ່ນຄຽດໃຫ້ອາເມລິກາ ໃນອາເມລິກາ ວ່າອາເມລິກາເຮັດບໍ່ດີ ແລ້ວລັດຖະບານລາວເຮັດກັບອາເມລິກາໄດ້ດີບໍ່? ຂັງໄວ້ໃຫ້ຂີ້ໃສ່ກະບັງໄມ້ພາງ ຂັງໄວ້ບໍ່ໃຫ້ກິນເຂົ້າ ເຮັດກັບຄົນອາເມລິກາເດ້. ນອກຈາກເຮັດກັບຄົນອາເມລິກາແລ້ວ ຍັງເຮັດກັບຄົນລາວທີ່ຄິດວ່າອຽງຂ້າງອາເມລິກາຫັ້ນນະ. ເຈົ້າທີ່ໄດ້ມາຢູ່ອາເມລິກາ ຈະເປັນຄົນລາວ ຈະເປັນຄົນມົ້ງ ຄົນມ້ຽນ ຄົນໄທດຳ ຄົນຫຍັງກໍແລ້ວແຕ່ ຄົນຂະມຸກະຢ່າ ທີ່ໄດ້ມາອາເມລິການັ້ນ ອາເມລິກາໃຫ້ໂອກາດ ໃຫ້ຕາຍແລ້ວເກີດໃໝ່. ໃຫ້ໂອກາດ ອາເມລິກາໃຫ້ໂອກາດ ສຳພາດເຂົ້າອາເມລິກາ ມາທຳມາຫາກິນ ມາເປັນຄົນດີ ມາລ້າງຄົນໃໝ່ ມາຢູ່ອາເມລິກາ. ສະບາຍດີສົມຊາຍ. ແລະເຈົ້າບໍ່ພໍໃຈຄົນອາເມລິກາ ປະເທດຂອງເຂົາບໍ່ໄດ້ຕ້ອງການເຈົ້າ ແຕ່ເລື່ອງມະນຸດສະທຳ ເລື່ອງ humanitarian ເລື່ອງ human right ເຂົາຈຶ່ງເປີດໂອກາດເອົາເຈົ້າມາອາເມລິກາ ຫາສະປອນເຊີ ຫາຄົນຮັບຮອງ ຫາໂບດຮັບຮອງ ຕ່າງຊາດ ຕ່າງສາສະໜາ ຕ່າງພາສາ ປະເພນີ ເຂົາກໍຍັງເອົາເຈົ້າມາ ເສຍຄ່າປີ້ຍົນ ເສຍຄ່າວຽກຄ່າເວລາຂອງເຂົາຫຼວງຫຼາຍໄພມາກ ໃຫ້ເຈົ້າມາສ້າງເປັນຄົນດີໃນອາເມລິກາ. ແຕ່ມາແລ້ວເຈົ້າສ້າງຄົນບໍ່ດີ ເຈົ້າສ້າງຄວາມຜິດ ເຈົ້າບໍ່ສຳນຶກ ເຈົ້າຢ່າມາຄອມເພລນວ່າເຂົານີ້ບໍ່ດີຕໍ່ເຈົ້າ ເຂົາເຮັດຮຸນແຮງໂພດ ເຂົາຈັບ ເຂົາເຕະຂຶ້ນລົດ ກ່ອນເຂົາຊິຈັບ ກ່ອນເຂົາຊິເຕະຂຶ້ນລົດນັ້ນນະ ເຂົາຕ້ອງມີເຫດຜົນ ເພາະວ່າຄົນໃນອາເມລິການັ້ນເກືອບລ້ານຄົນ ມີຄົນບາງຄົນຊື່ໆເຂົາຈັບໄປ ໃນລ້ານຄົນນັ້ນກໍບໍ່ໄດ້ເປັນແບບນັ້ນເບິດ ແມ່ນບໍ່ພີ່ນ້ອງ? ຫຼືວ່າແນວໃດຈອນ? ນີ້ ແລ້ວມາຕໍ່ຕ້ານອາເມລິກາ. ເອົ້າ ອາເມລິກາເຂົາເປັນອາເມລິການະ ເຈົ້າມາບ້ານເຂົາຫຍັງ ເຂົາເຈົ້າວ່າເຂົາບໍ່ດີ ເຈົ້າບໍ່ຕ້ອງມາ ເພາະວ່າເມືອງລາວກໍບໍ່ໄດ້ຕ້ອນຮັບເຂົາເດ້. ປະເທດລາວນະຊັງອາເມລິກາຢູ່ແລ້ວ. ເຂົາຈັບອາເມລິກາຕີຄືງົວຄືຄວາຍ ຂ້າພະເຈົ້າເຫັນກັບຕາ. ຄວາມຜິດອາເມລິກາມີຫຍັງ? ບໍ່ໄດ້ຜິດຫຍັງ ພຽງແຕ່ວ່າເຂົາເປັນອາເມລິກາ. ບັດນີ້ເຂົາຈັບຄົນລາວທີ່ຮຽນຈົບຈາກອາເມລິກາມາ ທີ່ເຄີຍຢູ່ນຳອາເມລິກາ ເຄີຍວຽກໃຫ້ອາເມລິກາ ເຂົາຈັບຕີຄືໝູຄືໝາ ຄືງົວຄືຄວາຍ. ບໍ່ໄດ້ເຮັດຜິດຫຍັງ. ບຸນປອນ ມາກເທບພະລັກ ກໍຍອມປົດອາວຸດ. ບັກຄຳໄຕເຮັດຫຍັງ? ແຮງຫຼືບໍ່ແຮງກໍຄິດເອົາ. ຂະໜາດບັກຄຳໄຕເປັນສ່ຽວນະ ມັນໃຫ້ທະຫານນ້ອຍຍິງໜ້າຜາກບຸນປອນຕາຍ ແລ້ວເອົາໃສ່ໂຍນເຮລິຄອບເຕີໄປຖິ້ມລົງເຫວ. ເອົາໃສ່ກະເປົາ ເອົາໃສ່ກະເປົາແລ້ວໂຍນລົງເຫວ. ແຮງບໍ່ຫຼືບໍ່ແຮງ? ພວກທ່ານຄິດວ່າຄົນລາວເຮັດກັບອາເມລິການີ້ ເຮັດກັບຄົນທີ່ວ່າໂປຣອາເມລິການີ້ ແຮງຫຼືຄ່ອຍ? ພວກທ່ານຕີກັບເບິ່ງດູ ມອງກັບເບິ່ງດູ ມອງມຸມກັບເບິ່ງດູ.